ອັນວ່າ ມາແນະກຸມານ ນະກຸມານ ໃຊ່ນະກຸມານ ເນາະ ເກນະກຸມານ. ເຮົາຖາມວ່າຜູ້ໃດແນ່ເປັນຜູ້ສາວ ຜູ້ໃດແນ່ເປັນເມຍເຂົາ. ນີ້ ອັນນີ້ແມ່ນຜູ້ສາວເດ້ນີ້ນະ. ຊົງຜົມປ່ຽນສີນີ້ແມ່ນຜູ້ສາວໂລດ ອັນນີ້ນະ. ນີ້ກໍແມ່ນຜູ້ສາວ ຜູ້ສາວບ້ານຕັນຢູ ໝູ່ບ້ານສຸດທ້າຍທີ່ຕິດກັບຊາຍແດນລາວຫວຽດນາມ ທຸກຄົນເອີຍ. ນີ້ ສະບາຍດີ ແມງຊວຍ ສະບາຍດີ. ນີ້ ຫັດກາຍ ພໍມີແຮງນຳເນາະ ງັດກ້າມນຳ. ໂອ້ ນີ້ ອັນນີ້ກໍແລງໆ ທີ່ໃຊ້ຊີວິດເຂດຊົນນະບົດ ທຸກຄົນ. ເອົາ ຕັກນ້ຳຢູ່ນີ້. ໂອ້ ນີ້ ຈົງໄກໃຫ້ຢູ່ບໍ່ຢິດເດີ ຕະມາ ຕະມາທາງດຸງຢາງ ຕະມາດຸງຢາງ ຕະເດີບ ອໍ ແວນໂລກໃນມຸນຕຸໂນເດີ. ໝູ່ບ້ານເພິ່ນນີ້ ນ້ຳເຂົາເຈົ້າເອົາມີແຕ່ບ່ອນດຽວນີ້ ທັງໝົດທັງມວນ ຕັ້ງແຕ່ຕິທາງອັນນີ້ບໍ່ຢິດເດີ ຕັ້ງແຕ່ພຸ້ນ ແຕ່ເໜືອພຸ້ນວ່າທຸກຄົນ. ພາສາລາວກັບພາສາຫວຽດໂຕໃດຫຼາຍກວ່າ? ຫຼາຍພາສາຫວຽດ. ອໍ biết tiếng Việt nhiều hả? Biết tiếng Việt nhiều. Từ nhỏ đến lớn cũng học chữ Việt. Học chữ Việt. ໂອ້ ພາສາຍາມາ ດອກກາງຍາ ຕຽວເຕີ. ຕຽວ. ອໍ ຕຽວແປວ່າໝາກພິກ. ຢ່າຄ້າຍຄືພາສາຊວຍທາງອີສານເດີ. ນີ້ ຕຽວບໍ ຫຼືວ່າແນວໃດ ພາສາຊວຍທາງອີສານ. ສະບາຍດີທຸກຄົນ ສະບາຍດີ FC ບໍ່ວ່າຊິຢູ່ຕ່າງເມືອງຕ່າງແຂວງເນາະ. ຕອນນີ້ຄົມຢູ່ບ້ານຕັນຢູ ເມືອງສະໝວຍ ແຂວງສາລະວັນ. ໃນໝູ່ບ້ານຕັນຢູນີ້ຈະເປັນໝູ່ບ້ານສຸດທ້າຍຂອງທີ່ແບບຕິດກັບຊາຍແດນລາວຫວຽດນາມເລີຍເດ້. ຂ້າມໄປທາງນີ້ຈະເປັນຫວຽດນາມແລ້ວ. ໄປປະມານບໍ່ພໍເທົ່າໃດຫຼັກນະ ບໍ່ຮອດຫຼັກນະ. ຂ້າມຫ້ວຍແຫ່ງນີ້ນະ ນີ້ໄປທາງພຸ້ນ ປະເທດຫວຽດນາມເນາະ ສສ ຫວຽດນາມ. ແຕ່ວ່າຢູ່ຂ້າງນີ້ຈະເປັນ ສປປ ລາວ. ດຽວຄົມຈະພາເລາະບ້ານເລາະເຮືອນຊາວບ້ານ ແລະເບິ່ງວິຖີຊີວິດຍາມຕອນແລງ ຫຼືວ່າຕອນເຢັນນະທຸກຄົນເອີຍ. ໂອ້ໂຫ ນີ້ ກີ່ໂມງແລ້ວເນຍ? ໂອ້ໂຫ ເອົາ ໃກ້ຊິເຖິງ 5 ໂມງແລ້ວນະ 5 ໂມງເຢັນ. ເອົາ ເຮົາຈະເບິ່ງວິຖີຊີວິດຂອງຊາວບ້ານເຂົາເຈົ້າໃນໝູ່ບ້ານຕັນຢູທີ່ຕິດກັບຊາຍແດນລາວຫວຽດນາມ ຖືວ່າໝູ່ບ້ານສຸດທ້າຍ. ໝູ່ບ້ານແຫ່ງນີ້ຊິຢູ່ກັບຊາຍແດນລາວຫວຽດນາມເລີຍເນາະ. ໄປ ໝູ່ບ້ານເຂດນີ້ມີໄຟຟ້າໃຊ້ ມີສັນຍານອິນເຕີເນັດ ກໍຄືສັນຍານຫວຽດນາມ ແລະກໍສັນຍານໂທໃຊ້ແບບຊິມຫວຽດນາມອີ່ຫຍັງໄດ້. ແຕ່ຫາກວ່າເຮົາໃຊ້ແບບສັນຍານລາວເຮົາບໍ່ ມັນບໍ່ໄດ້. ເຂດນີ້ມັນບໍ່ມີສັນຍານເນາະ ລາວເຮົາ ແມ້ແຕ່ໂທແບບກໍຍັງບໍ່ໄດ້ນະທຸກຄົນເນາະ. ເພາະວ່າທຸກສິ່ງທຸກຢ່າງໃນການສື່ສານເນາະ ເຂົາເຈົ້າໃຊ້ເປັນສັນຍານຫວຽດເບິດເລີຍ. ໂອ້ໂຫ ສະໄຕທຸກສິ່ງທຸກຢ່າງການໃຊ້ຊີວິດໃນໝູ່ບ້ານແຫ່ງນີ້ ກະຄືຫວຽດນາມເນາະ. ແມ້ແຕ່ກະທັ່ງເຮືອນລວມ ຫຼືວ່າຫ້ອງການບ້ານເນາະ ກະຍັງແບບຊົງສະໄຕຫວຽດນາມເນາະ. ນີ້ ກາລາວກັບກາຫວຽດນາມເລີຍເນາະ. ເປັນຫ້ອງການປະສານງານ ປກສ ກະຊິມີແບບກາຫວຽດນາມ ແລະກະ ປກສ ລາວເຮົາເນາະ. ເອົາ ປ້ອງກັນຄວາມສະຫງົບສຸກ. ອັນນີ້ຈະມີກາຫວຽດນາມ ແລະກາລາວເຮົາ ຈະເປັນຫ້ອງການບ້ານບໍ່ ຫຼືວ່າແນວໃດນະ? ເພາະວ່າໝູ່ບ້ານເຂດນີ້ຈະເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມ ຕິດຊົນນະບົດຫວຽດນາມ. ຫວຽດນາມ ແລ້ວກະລາວເຮົາໄປຫາມາສູ່ກັນໄດ້ ທີ່ຢູ່ລຽບໆແຄມຊາຍແດນນີ້ນະ ໂດຍທີ່ບໍ່ຕ້ອງໃຊ້ບັດປະຈຳຕົວ ຫຼືວ່າສຳມະໂນຄົວ ຫຼືວ່າພາສປອດ ທີ່ວ່າເຮົາຕ້ອງໄປຫາມາສູ່ ໄປຕອນເຊົ້າ ແລະກັບຕອນແລງ ກໍຄືເຮົາຂໍອະນຸຍາດຈາກອີ່ຫຍັງເກາະ ຈາກຊາຍແດນເນາະ ຫຼືວ່າປ້ອມຕຳຫຼວດທີ່ເຂົາເຈົ້າຍາມ ເພາະວ່າເນື່ອງຈາກວ່າຄວາມຈຳເປັນ ບໍ່ວ່າເຈັບ ບໍ່ວ່າເປັນ ບໍ່ວ່າອີ່ຫຍັງທີ່ຄວາມຈຳເປັນຕ້ອງໄປຫາມາຊື້ຈາກຫວຽດນາມ ກໍຄອບໄດ້ ໄປໄດ້. ສະບາຍດີ. ໂອ້ ເຮັດຫຍັງຢູ່? ຕົ້ມນ້ຳນະ. ອໍ ຕົ້ມນ້ຳ. ຕົ້ມນ້ຳ ນ້ຳກິນນະ. ອໍ ຕົ້ມນ້ຳກິນ. ນ້ຳກິນ. ໂອ້ ນ້ຳດື່ມນີ້ແຫຼະ. ນ້ຳດື່ມ. ໂອ້ ນີ້ ເອົານ້ຳເຊບໍ່ ຫຼືວ່າເອົານ້ຳຫ້ວຍປານີ້? ນ້ຳ ນ້ຳເຊນະ. ເອົາມາ ປ່າສະຫງວນນະ ນາຍບ້ານນະ ປັນນະ. ໂອ້ ນາຍບ້ານແບ່ງໃຫ້. ອໍ ແບ່ງໃຫ້. ບໍ່ ພໍຮູ້ພາສາຫວຽດຫຼາຍ ຫຼືວ່າຮູ້ພາສາລາວເຮົາຫຼາຍກວ່າບໍ່? ຫຼືວ່າຮູ້ພາສາຫວຽດນະ? ພາສາຫວຽດໜ້ອຍດຽວນະ. ໂອ້ ຮູ້ພາສາຫວຽດໜ້ອຍດຽວ. ໂອ້ ໜ້ອຍດຽວ. ພາສາລາວກັບພາສາຫວຽດໂຕໃດຫຼາຍກວ່າ? ຫຼາຍພາສາຫວຽດນະ. ອໍ biết tiếng Việt nhiều hả? Biết tiếng Việt nhiều. Ồ. Từ nhỏ đến lớn cũng học. Ồ. Học chữ Việt. Học chữ Việt. ໂອ້ ເພິ່ນຮຽນພາສາຫວຽດຊ້ຳເນາະ ປາກເວົ້າກໍພາສາຫວຽດໄດ້ ໄດ້ບາດນີ້ນະ. ໄດ້ນະ. ໂອ້ ໄດ້ໜ້ອຍໜຶ່ງ ພໍໄດ້ເອົາຕົວລອດໄປຫວຽດເນາະ. ເອົາ ນີ້ແຫຼະທຸກຄົນທີ່ເຮົາໄປ ໄປຫວຽດນາມແລ້ວ ບໍ່ຈື່ເສັ້ນທາງນະ. ໂອ້ ຂຽນນະ ຢູ່ເສັ້ນທາງເຮືອນນະ ເສັ້ນທາງໄປເສັ້ນທາງມາ. ຮູ້ນະ ເນາະ. ເອົາ ຂອບອົກຂອບໃຈເດີ. ໂດຍ ນີ້ແຫຼະ ເຮົາເຫັນພໍ່ເຖົ້າມີຄວາມສຸກ ແລະ ຮອຍຍິ້ມທີ່ສົ່ງແບບຫວານໆໃຫ້ທີມງານເຮົາກໍດີໃຈແລ້ວ. ໂອ້ຍ ຕາຍຕົ້ນທຸກຄົນເອີຍ ບາງຄອບຄົວທີ່ທຸກຍາກປາກໝອງອີ່ຫຼີກໍມີ ບາງຄອບຄົວກໍພໍໃຊ້ຄືເວົ້າຫັ້ນແຫຼະ. ນີ້ຄອບຄົວພໍ່ເຖົ້າເພິ່ນ. ເຮືອນຫຼັງນີ້ມີຜູ້ຢູ່ບໍ່ພໍ່ເຖົ້າ? ບໍ່ມີເນາະ. ຈະເປັນເລົ້າເຂົ້າ ເລົ້າເຂົ້າຂະເຈົ້າ. ໂອ້ໂຫ ຈະເປັນບັນຍາກາດທີ່ຍາມແລງໆ ຍາມເຢັນ ນີ້ ປະມານນີ້ເດ້. ໄປ ໃຊ້ຊີວິດແບບດັ້ງເດີມ. ບາງຄອບຄົວກໍຕຳເຂົ້າ ບາງຄອບຄົວກໍສີເຂົ້າ ກໍມີໂຮງສີແລ້ວ. ອໍ ຂະເຈົ້າເອົານ້ຳຢູ່ນີ້ ຕັກນ້ຳຢູ່ນີ້. ອໍ ນີ້ Chúng cái dù dịch đỡ tớ mà thằng đùng nhạc. Mà tớ mà đùng nhạc. Tớ đỡ. Ồ. Vel no cái này muốn tụ nó đỡ. ໝູ່ບ້ານເພິ່ນນີ້ ນ້ຳຂະເຈົ້າເອົາມີແຕ່ບ່ອນດຽວນີ້ ທັງໝົດທັງມວນ ຕັ້ງແຕ່ຕິດທາງອັນນີ້ບໍ່ຢຸດດອກ ຕັ້ງແຕ່ພຸ້ນ ແຕ່ເໜືອພຸ້ນວ່າທຸກຄົນ ກັບມາເອົາຢູ່ນີ້ ນີ້ ໂອ້ ໄປເອົານ້ຳຫ້ວຍກໍໄກ ໄປເອົານ້ຳເຊກໍໄກອີກ ກໍຕ້ອງໄດ້ມາໃຊ້ຊີວິດມາຕັກເອົານ້ຳ ມີແຕ່ບ່ອນດຽວນີ້ ໂຍກເອົາ ໂຍກເອົານ້ຳບາດານນີ້. ສະບາຍດີ ບັນຊວຍ ສະບາຍດີ. ນີ້ ອຶບ ຫັດກາຍພໍມີແຮງນຳເນາະ ງັດກ້າມນຳ. ໂອ້ ນີ້ ອັນນີ້ກໍແລງໆ ທີ່ໃຊ້ຊີວິດເຂດຊົນນະບົດທຸກຄົນ. ເອົາ ນີ້ ໃຕ້ຕົ້ນທຸກຄົນເອີຍ. ໂອ້ໂຫ Vel nhà yul ngai ku kloh le bon nang nang. Khai ma ngai si tơ mai loi. Tơ mai. Bon nang ngai ku kloh ren tre le. ເຮົາຖາມວ່າເຂົ້າຢູ່ບ້ານເຮົານີ້ສີເອົາບໍ່ ຫຼືວ່າໃຊ້ແບບແຕ່ກີ້ນະ ຕຳເອົາ ລາວວ່າສີແລ້ວ ເພາະວ່າບ້ານເພິ່ນນີ້ມີໂຮງສີແລ້ວເດ້. ຕົວມອທັງ ຍາໂຈເດີ ຍາຕົວມອທັງ ຕຸລຸງຕຸຕິທັງ. ອໍ ນີ້ ວິຖີຊີວິດຊາວບ້ານທີ່ຕິດກັບຊາຍແດນລາວຫວຽດນາມເລີຍເດ້. ນີ້ ອັນນີ້ກໍເຈົ້າໃສ່ ໂອ້ໂຫ ເຊລຳຢາໄກ່ໄໝ ຈັກຄົນເລີຍລູກເຈົ້າ? ເຊລຳ ແປລຳ. ອໍ ແປລຳ ແປວ່າສາມຄົນແຫຼະ ປ້າຜູ້ນີ້ນະ ຫຼືວ່ານ້ອງ ໜ້າຈະເປັນປ້ານະ. ເຈົ້າເດ້ ເຊລຳມາໄກ່ໄໝ? ບາດລຳ. ໂອ້ ອັນນີ້ມີລູກສອງຄົນ. ປ້າ ຄວາມໄກເຮົາເຫັນເຂົາເຈົ້າຍ່າງມາເມື່ອກີ້ນີ້ແຕ່ພຸ້ນ ແຕ່ພຸ້ນນະທຸກຄົນ. ເອົາ ໂຊກດີມີແຮງ ລ່ຳລວຍ ລ່ຳລວຍ. ມາ ເຈົ້າຕະຈິຈ້າບໍ່? ຈຳປິນ. ອໍ ມາ ລຶກບໍ່? ອຶບໍ່? ເປັນອັນ ຢ່າ ຂອບອົກຂອບໃຈເນຍ ທຸກຄົນເອີຍ ເຂົາເຈົ້າກຳລັງກິນສົມໄດ໋ນີ້ ກິນໝາກຂາມເນາະ. ອັນວ່າ ມອນເນະກຸມອຣ ນະກຸມອຣ ເຊນະກຸມອຣ. ອໍ ເຮົາຖາມວ່າຜູ້ໃດແນ່ເປັນຜູ້ສາວ ຜູ້ໃດແນ່ເປັນເມຍເຂົາ. ນີ້ ອັນນີ້ແມ່ນຜູ້ສາວເດ້ນີ້ນະ ຊົງຜົມປ່ຽນສີນີ້ແມ່ນຜູ້ສາວໂລດ ອັນນີ້ນະ. ນີ້ກໍແມ່ນຜູ້ສາວ ຜູ້ສາວບ້ານຕັນຢູ ໝູ່ບ້ານສຸດທ້າຍທີ່ຕິດກັບຊາຍແດນລາວຫວຽດນາມ ທຸກຄົນເອີຍ. ນີ້ ໂອ້ໂຫ ຜູ້ສາວ ຜູ້ສາວບໍ່ໄດ້ໄປເຕດຫວຽດບໍ່? ແລະຍາໂປະເຕດຫວຽດແລະ ແລະຍາໂປະນະ ເຂົາຍາໂຈຕະກີ້ອະ. ເຮົາຖາມວ່າບໍ່ໄດ້ໄປກຸດຫວຽດບໍ່? ຍາມນີ້ຈະເປັນຍາມກຸດຫວຽດໄດ໋. ຜູ້ສາວວ່າຫາກະມາ. ໂອ້ໂຫ ອີມາຍາວິ ເອີ ແອມ ວິ ເອີ ເຮົາຖາມວ່າມີແຟນແລ້ວບໍ່? ເພິ່ນວ່າຍັງໄດ໋ເນາະ. ອັນນີ້ຍັງໂສດເດ້. ໂອ້ໂຫ ນີ້ ອັນນີ້ຍັງໂສດ. ອີມາອັນໂນລະ ອັນໂນຍາ ອີ ໂອ້ ໂອ້ ອັນນີ້ກໍຍັງໂສດ. ຮະ? ຕົວມອດເລີຍ ແຕ່ລາວ ແຕ່ລາວ ແຕ່ເຊໂປນ. ອໍ ອັນນີ້ຜູ້ສາວເຊໂປນ. ອໍ ຜູ້ສາວເມືອງເຊໂປນ. ກາງກັນໃນທຸກກິນເລີຍ. ວິລແລະຫຍັງເມາະ? ວິລລວກ ວິລລວກ. ເກີຍເຈ້ໄງ ໄປຖ່າຍຄລິບຕຸເກ ເກີຍເຈ້ແວນຫຍັງ? ເກີຍ. ອໍ ເຮົາຖາມວ່າຜູ້ສາວບ້ານເຊໂປນນີ້ ເວົ້າພາສາເຂົາເຈົ້າວ່າ ເຄີຍບໍ່ຜູ້ບ່າວມາຖ່າຍຄລິບ ຫຼືວ່າພວກນັກຢູທູບເບີ ເຂົາເຈົ້າວ່າເຄີຍເດ້ເນາະ. ສ່ວນຫຼາຍເນົາໜັງໃຫ້ພວກຖ່າຍ ຜູ້ໃດສ່ວນຫຼາຍເຂົາເຈົ້າໄປຖ່າຍຢູ່ຫັ້ນ ແມ່ນໃຜເກາະ ຊ່ອງຢູທູບໃຜ? ບ່າວຈັນ. ບ່າວຈັນ. ໂອ້ ອ້າຍບໍ່ຮູ້ຈັກເດີບ່າວຈັນ. ໂອ້ຍ ເຈົ້າເຄີຍເຫັນຄົມເຜົ່າກະໂດບໍ່? ເຄີຍເຫັນບໍ່ຊ່ອງຢູທູບລາວ? ຄົນຫຼໍ່ ຫຼໍ່ໄດ໋ຄົນນັ້ນໄດ໋. ເຄີຍເຫັນບໍ່? ລາວມັກໃສ່ໝວກ ແລ້ວກໍໃສ່ເສື້ອສີດຳ ພາຍກະເປົາສີດຳ ຄົນຫຼໍ່. ກໍຄືຄົນທີ່ຢູ່ຂ້າງຫຼັງເຈົ້ານີ້ລະ ຄົມຊົນເຜົ່າກະໂດ. ໂອ້ໂຫ ນີ້ກຳລັງໜຶ້ງເຂົ້າເນາະ ໜຶ້ງເຂົ້າຕອນແລງ. ຕະໂດຍ ອໍ ຕະໂດຍ ຫວດໂດຍ ອໍ ອີໝອກຕະໂດຍເຕີ ໝອກເກ ຖອຍໂດຍ ຫວດໂດຍ ຫວດໂດຍ. ພາສາກະໂດທາງບ້ານເພິ່ນນີ້ ໜຶ້ງເຂົ້າແປວ່າຫວດໂດຍ. ພາສາກະໂດ ຄົມເຜົ່າກະໂດນີ້ ອີ່ຫຍັງວະ ຖອຍໂດຍ. ໂອ້ ຄົມຈົນລືມພາສາຕົວເອງວ່າ ບາດນີ້ຍັງອີ່ຫຍັງວະອີກ. ໂອ້ໂຫ ເບິ່ງ ຊິຂຶ້ນໄປເບິ່ງຜູ້ສາວນີ້ ຂຶ້ນໄປຢອກຜູ້ສາວກ່ອນນະ. ສາວເມືອງສະໝວຍຄືເຈົ້າສວຍງາມ ນີ້ ສາວເມືອງສະໝວຍ ແຜ່ນດິນສວຍງາມ. ໂອ້ໂຫ ຮະ ນີ້ນະ ແຕ່ວ່າຊາວເມືອງເຊໂປນເຂົາເຈົ້າເຄີຍກ້ອງລຶ້ງກ້ອງແລ້ວກໍບໍ່ອາຍເນາະ ແຕ່ວ່າອັນນີ້ຫາກໍເຫັນຄັ້ງແລກ ໜ້າຈະເຫັນຄັ້ງແລກ. ນີ້ຄືວິຖີຊີວິດຍາມແລງໆ ເຂດຊົນນະບົດເຮົາທຸກຄົນເອີຍ. ນີ້ໜຶ້ງເຂົ້າໜຶ້ງນ້ຳ ສ່ວນຫຼາຍກໍຜູ້ເປັນເມຍແຫຼະເຮັດກິນຫຼາຍກວ່າຜົວ. ອະໄລເອີຍເນຍ ໝາກກ້ວຍ. ໂອ້ ໝາກກ້ວຍແປວ່າເປ້ ເພິ່ນເອົາມາແຕ່ສວນທຸກຄົນເອີຍ. ນີ້ ຕາມ່ວນເອີຍເນາະ. ເອົາໆ ໄປກ່ອນ ເຫັນຜູ້ສາວອາຍແລ້ວ. ຖ້າເປັນກາງຄືນນີ້ບໍ່ອາຍ ຄັນໄອ້ເດົາກໍໄລ່ອາຈຽດແລ້ວ. ເອີຍ ກໍຈະວ່າຖ້າເປັນກາງຄືນນີ້ບໍ່ອາຍ ຖ້າກາງເວັນນີ້ອາຍເລີຍ. ເພາະວ່າເປັນຫຍັງຈຶ່ງອາຍ? ມີເອື້ອຍໃພ້ກໍຢູ່ນຳ ມີພໍ່ມີແມ່ກໍເຫັນຜູ້ບ່າວມາລົມ. ແຕ່ວ່າຕາມວັດທະນະທຳລາວລຸ່ມເຮົານີ້ ເຮົາລົມແບບຕໍ່ໜ້າຕໍ່ຕາຍາດຕິພີ່ນ້ອງ ແບບລົມທຳມະດາຫັ້ນນະ. ເຂົາເຈົ້າຊິບໍ່ອາຍເນາະ ຊິບໍ່ເປັນຫຍັງ. ແຕ່ຖ້າວ່າກາງຄືນນີ້ ຫ້ວຍ ມັນໄປເລື່ອງໃໝ່ແລ້ວເດ້ລາວເອີຍ. ແຕ່ວ່າລາວວ່າກາງຄືນໄດ້. ເອົາ ມື້ໜ້າອ້າຍຊິມາຖ່າຍຊຸມເຈົ້າຕອນກາງຄືນ. ອາລິມອຍດາວລອຍຄືບໍ່ກ້ອຍຫຍັງເນີ ນຳເລະຫຍັງເຈຍໄດ້ດາວເນີ ເບີຫາແລ້ວ ແຂງແຮງບໍ່? ນີ້ພໍ່ເຖົ້າອາຍຸຈັກປີແລ້ວພໍ່? ອາຍຸຈັກປີແລ້ວ? ກວ່າ ກວ່າຈັກປີ? ກາຍບໍ່ 60 ປີ ອາຍຸຂອງພໍ່ເຖົ້າ? ກາຍ ກາຍເນາະ. ກາຍ. ໂອ້ ແຂງແຮງ ແຂງແຮງເດີ. ເອົາ ຄົນໄປໃສມາໃສ ຖ້າມັກປາກມັກເວົ້າກະ ຜູ້ໃດກໍມັກວ່າຊັ້ນ ຜູ້ໃດກໍຢາກຢູ່ເນາະ. ນີ້ ສະບາຍດີ ຊິນຈາວ. ເມື່ອຍາຕະເລີມາ ເມື່ອຍາຕະມາ ເລາະທ່ຽວ. ເມື່ອຍາຕະແປວ່າເຮັດຫຍັງເນາະ? ເພິ່ນວ່າຕຳໝາກພິກ. ອີໝໍໄຂ່ກົວແປງ ຄໍ ອໍ ຄໍ ຄໍແປວ່າກົວ ແປງເນາະ. ຊົນເຜົ່າກະໂດທາງນີ້ນີ້ ແຮງນີ້ເຂົາເຈົ້າເອີ້ນວ່າໂຄ ແຕ່ວ່າພາສາຄົມຊົນເຜົ່າກະໂດກໍຊິເອີ້ນວ່າແປງ ຈະຄ້າຍຄືແຮງນັ້ນແຫຼະ ແປງນະ ປະມານນີ້ແຫຼະ. ໂອ້ ພາສາຫຍັງ ເມື່ອຍາດອກກາງຫຍັງ ຕຽວເຕີ ຕຽວ. ອໍ ຕຽວແປວ່າໝາກພິກ ຈະຄ້າຍຄືພາສາຊວຍທາງອີສານເດີ. ນີ້ຕຽວບໍ ຫຼືວ່າແນວໃດ ພາສາຊວຍທາງອີສານ. ນີ້ ເອົາ ເຢີ ເລາະລະ. ອັນນີ້ຈະເປັນຍາມແລງໆ ມາເບິ່ງມາຊົມເນາະ ວິຖີຊີວິດຊາວບ້ານ. ນີ້ເພິ່ນຕຳໝາກພິກເດີທຸກຄົນ. ເອົາ ເຮືອນຫຼັງນັ້ນທີ່ມີຜູ້ສາວຫຼາຍໆ ແຕ່ວ່າເຂົາເຈົ້າອາຍແດ່. ປາໂຕ ຢາກ ສະໄຕແບບເຮືອນແບບຊົງຫວຽດນາມແດ່ຈັກໜ່ອຍ. ໂອ້ ນີ້ ສະບາຍດີ ຊິນຈາວ. ໜ້າຈະໜາວ ງຽດນະ ອີ່ໝອນຕຳຊອມ. ໂອ້ ໄອ ບໍ່ສະບາຍ ເຈັບຫົວ ໄອໂຟລ. ໄອໂຟລ ໄອໂຟລ. ໂອ້ຍ ມາເລະປູກວດງາໂຮງໝໍ ມາເລະປູກວດງາສຸກສາລາ ສຸກສາລາງາຕຸມາ. ໂອ້ ແຕ່ນີ້ໄປຫາສຸກສາລາ ຫຼືວ່າໄປຫາໂຮງໝໍນ້ອຍ ກໍປະມານ 5 ຫຼື 6 ຫຼັກໄດ໋. ປະມານສ່ຳນັ້ນນະ 5 ຫຼື 6 ຫຼັກທຸກຄົນເອີຍ. ແຕ່ວ່າເສັ້ນທາງນີ້ມັນຍາກໆແດ່ ເພິ່ນບໍ່ສະບາຍເຈັບທ້ອງ ໄອໂຟລຸງ ໄອໂຟລ ໄອໂຟລ ແປວ່າເຈັບຫົວ ເຈັບທ້ອງແປວ່າໄອໂຟລຸງ ໄອກະເທາະແປວ່າເຈັບຄໍ. ເປັນຫວັດເປັນໄອ. ໂອ້ ທຸກຄົນເອີຍ ເອົາ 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 ຢູ່ດີມີແຮງເດີ ໃຫ້ຫາຍດີໄວໆເດີແມ່ເດີ ເປັນຫ່ວງ ເປັນຫ່ວງ. ນີ້ສະໄຕຊົງເຮືອນເພິ່ນ ຢ່າຄ້າຍຄືເຮົາເຫັນຢູ່ຫວຽດນາມ ມີຄລິບໜຶ່ງທີ່ເຮົາຈະປ່ອຍໃນຫວຽດນາມຫັ້ນແຫຼະ ແບບນີ້ເດ້ນະ ສະໄຕຊົງເຮືອນເພິ່ນ ບ້ານເພິ່ນ. ເປັນຈັ່ງໃດ ສະບາຍດີ? ເຈົ້າ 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 ຢູ່ດີມີແຮງເນາະ. ບໍ່ໄດ້ໄປອັນນ່າ ເຕດຫວຽດບໍ່? ບໍ່ ຂ້ອຍມານັ້ນ ມາແຕ່ຫວຽດນາມເລີຍ. ແມ່ນແລ້ວ. ໂອ້ ມາແຕ່ຫວຽດນາມ. ແມ່ນແລ້ວ. ເພິ່ນກິນອີ່ຫຍັງແຫຼະ ຍາມເພິ່ນເຮັດບຸນກຸດຫວຽດນີ້ ເພິ່ນກິນໝູບໍ່ ຫຼືວ່າກິນງົວ? ບໍ່ ສຸດແຕ່ເລີຍ ມີແຕ່ງົວ ມີແຕ່ແບ້. ເວົ້າງ່າຍໆ ກໍອີງຕາມຄອບຄົວຜູ້ມີເນາະ. ພວກເຮົາກໍມີຕິດຈອດຊາຍແດນ. ອໍ ຜູ້ ແມ່ນແຫຼະ ມັນໃກ້ກັບ ເຊີນ ໂອ້ ເຊີນໄປຫຼິ້ນມ່ວນອັນນັ້ນ ມີຍາດຕິພີ່ນ້ອງຢູ່ຫວຽດນາມ ແມ່ນ ແລ້ວກໍເຈົ້າເຊີນໃຫ້ໄປ. ແມ່ນ. ອ້າຍທີ່ບ້ານເຊ. ໂອ້ ບ້ານຕະຢູ່. ໂອ້ ອ້າຍຢູ່ບ້ານເຊບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ບັດນີ້ເຮົາໄປຫວຽດນີ້ ມັນຕ້ອງມີບັດສະປອດບໍ່ ຫຼືວ່າມີບັດປະຈຳຕົວ ຫຼືວ່າສຳມະໂນຄົວ ຫຼືວ່າບໍ່ມີກໍໄປໄດ້ບໍ່? ບໍ່ ອັນໄປຢູ່ ຄັນໄປທາງດ່ານນີ້ມີໃບສະປອດ ມີ. ໂອ້ ບໍ່ນະ ເຮົາຂ້າມໄປທາງນີ້ ຂ້າມໄປປ້ອມນີ້ກໍບໍ່ມີຫຍັງ. ບໍ່ມີກໍໄປໄດ້ ຂອບເພິ່ນ ມີແຕ່ ຂອບເພິ່ນ ມີແຕ່ໃບອັນບັດປະຈຳຕົວ. ອໍ ມີບັດປະຈຳຕົວກໍໄປໄດ້. ໄປໄດ້. ບັດນີ້ຜູ້ທີ່ບໍ່ມີເດ້ກໍໄປໄດ້ບໍ່? ບໍ່ຮູ້ເດ້ ຕອນນັ້ນເດ້ ບໍ່ຮູ້ເດ້. ອໍ ໝູ່ເດ້ ເນາະ. ສະແດງວ່າພໍ່ມີບັດແລ້ວ. ມີບັດ ມີບັດປະຈຳຕົວໃຜຍື່ນ. ໂອ້ ເນາະ. ໃບສະປອດກໍບໍ່ມີ ໃບສະປອດເດ້. ແຕ່ວ່າບໍ່ມີໃບສະປອດ. ຄັນມີໃບສະປອດໄປຕ່າງປະເທດກໍໄດ້. ແມ່ນໆໆ ຕ່າງປະເທດ ຢູ່ຕ່າງປະເທດວ່ານີ້ຊິໄກອັນ ລາວຫວຽດນາມນີ້ໄກໆ. ແມ່ນ ແມ່ນ ຈັ່ງຊັ້ນແຫຼະ ກົດລະບຽບນັ້ນເດ້. ເອົາເດີ ເອົາເດີ ຂອບອົກຂອບໃຈ ຂອບອົກຂອບໃຈ. ມາຕາມຕິດວິຖີຊີວິດຍາມແລງກ່ອນນະ ຊົນນະບົດທີ່ຕິດຊາຍແດນຫວຽດນາມນີ້. ໂອ້ໂຫ ເມື່ອກີ້ເຮົາເຫັນເຂົາເຈົ້າເອົານ້ຳ ກໍໜ້າຈະເປັນຄອບຄົວແຫ່ງນີ້ ຕັກນ້ຳແຕ່ເທິງພຸ້ນນະ. ເອົາ ອັນນີ້ຈະເປັນຄອບຄົວທີ່ຢູ່ສຸດທ້າຍເລີຍ ນີ້ ສຸດທ້າຍຂອງບ້ານແຫ່ງນີ້ ໜ້າຈະຢູ່ລຸ່ມພຸ້ນ ແຕ່ເຮົາໜ້າຈະເລາະບໍ່ເບິດເດ້ທຸກຄົນເນາະ ມັນຕ້ອງໄດ້ຍ່າງໄປຮອດລຸ່ມອີກປະມານສອງຄອບຄົວ. ເອົາ ເຮົາຊິຂຶ້ນເທິງອີກຈັກໜ່ອຍນະ ໄປທຸກຄົນໄປ. ນີ້ບັນຍາກາດນີ້ ໝູ່ບ້ານເພິ່ນກໍຕິດກັບເສັ້ນທາງໃຫຍ່ເລີຍ ແຕ່ວ່າຍັງເປັນທາງດິນແດງແນວນີ້ ບໍ່ແມ່ນທາງຢາງ ຫຼືວ່າທາງດຳ. ນີ້ການສັນຈອນໄປມາຫາສູ່ຫວຽດນາມ. ໄປ. ໂອ້ ໝູເພິ່ນບັກງາມ ຈຽມອາລີກ ແປວ່າເກືອໝູ. ໂອ້ ໝູລາດແບບສາຍພັນໝູປ່າເດ້. ໂອ້ໂຫ ນີ້ສຸດຍອດເນາະ ໝູລາດເພິ່ນ. ນີ້ຈະເປັນໝູລາດເດ້ ບໍ່ແມ່ນໝູພັນ. ມີຂາວແບບດ່າງ ດຳຈຸດດ່າງ ດຳນີ້ສຸດຍອດເລີຍ. ນີ້ລູກໝູເພິ່ນ. ເຊລຳມາໄກລິກຍາ ເຊລຳ ເຊລຳມາໄກອັນ ມາໄກລິກເນາະ. ໂບນເກີດມາມື້ຈິນເຊລຳເລີຍ ປະມານ 10 ປາຍກວ່າໂຕເດ້. ນີ້ລູກໝູ ການລ້ຽງໝູແບບເຂດຊົນນະບົດ ໃສ່ຕາໜ່າງເອົາແນວນີ້ ແລ້ວກະເອົາຫຳໃສ່ ແຕ່ບໍ່ໄປເຫັນນ້ຳໃຫ້ໝູກິນ. ນີ້ວິຖີຊີວິດຍາມແລງໆ. ເອົາ ນີ້ ເອົາ ບາງຄອບຄົວນີ້ ຍາມນີ້ເຂົາເຈົ້າສະເຫຼີມສະຫຼອງກຸດຫວຽດເນາະ ທາງເທິງນີ້ຮ້ອງເພງດ້ວຍຊ້ຳ ທາງເທິງເປີດເພງດ້ວຍຊ້ຳ ເປີດເພງຫວຽດເດ້ ນີ້ ໂອ້ຍ ນ້ອງໝາເພິ່ນທັກທາຍອີກແລ້ວ ໄປທາງໃດກໍເຈີແຕ່ນ້ອງໝາ. ສະໄຕເຮືອນແບບຊົງດັ້ງເດີມ ຊົງສະໄໝຍາຍໍພໍ່ແມ່ ສະໄໝແຕ່ກີ້ແຕ່ກີ້ເດ້ ນີ້ ເບິ່ງເຮືອນເຂົາເຈົ້ານີ້ບໍ່ຕ່ຳກວ່າ 20 ປີເດ້ ອາຍຸການນຳໃຊ້ນີ້ ເພາະວ່າທຸກສິ່ງທຸກຢ່າງໃນການເຮັດເນາະ ສະໄຕແບບແຕ່ກີ້ເບິດນະ ນີ້ ແຕ່ວ່າໝູ່ບ້ານເຮົາກໍຍັງຂຶ້ນກັບ ສປປ ລາວເດ້ ມາຂັບລະແຄກກີ້ ເຕັນນໍລະມາລີແຕດກີ້ ບ່າວຕຳເພິ່ນວ່າເປັນໃດບໍ່ໄດ້ໄປກິນແຕດຫວຽດບໍ່ ແຕ່ວ່າເຂົາເຈົ້າກໍກິນຂະໜົມອີ່ຫຍັງຊື້ມາແຕ່ຫວຽດເດ້ ເອົາ ເຊ ມັງເກອາບອກແກເຫຍແວລະແຮໂນ ເຮົາຖາມວ່າໝູ່ບ້ານເຮົານີ້ປະມານຈັກຄອບຄົວ ເພິ່ນວ່າ 34 ຄອບຄົວ ໂອ້ ຢ່າງຕາເຮີຍົນແຕ່ແວລເຕຍຍົນ ຍົນດຸມມັນອັດນັ່ງ ນີ້ກີ້ ນັ່ງດຸງຢາງ ຫຼັງຢາງ ແລ້ວຕະໂດ ຍົນຕຸເກ ມາວີອັນນັ້ນໂນ ຍົນວີຢາງເຮົາ ອໍ ເວລາຕະອາຢາອາຫາຍໂຈຕຸເກ ອໍ ເຮົາຖາມວ່າຢູ່ບ້ານເກົ່າກໍຍັງຢູ່ບໍ່ ແຕ່ວ່າຢູ່ບ້ານເກົ່າກໍຍັງຢູ່ເດ້ ຮີດຄອງຍາຍໍພໍ່ແມ່ ຫຼືວ່າຜີບັນພະບຸລຸດນີ້ຍັງເອົາໄວ້ຢູ່ເຮືອນຊານເພິ່ນ ແຕ່ວ່າຕອນນີ້ໝູ່ບ້ານເພິ່ນກໍຢູ່ຕິດກັບອັນນ່າ ເສັ້ນທາງໃຫຍ່ນີ້ແຫຼະທຸກຄົນເອີຍ ທຸກຫຼັງຄາເຮືອນເຂົາເຈົ້າສະເຫຼີມສະຫຼອງກຸດຫວຽດນີ້ ນີ້ເປີດເພງຫວຽດ ບໍ່ຮູ້ວ່າມັນຊິຕິດລິຂະສິດຫຼືບໍ່ ແຕ່ວ່າເຮົາກໍສ່ຽງເອົາ ເອົາ ໂອ້ ເຮືອນຄົວແບບດັ້ງເດີມຢູ່ເນາະ ການຝັງເສົານີ້ ໄຄແນ່ນີ້ເນາະ ເສົາເຂົາເຈົ້ານີ້ແບບສະໄໝແຕ່ກີ້ນີ້ ເຂົາເຈົ້າກໍໜ້າຈະຝັງເອົາ ຝັງດິນລົງດິນເນາະ ເສົາ ແຕ່ວ່າຄູ່ມື້ນີ້ແບບສະບາຍ ເຂົາເຈົ້າກໍຕັ້ງເອົາຈັ່ງຊີ້ເລີຍເນາະ ເສົາເຮືອນນີ້ ສັງເກດຈາກເສົານີ້ ໂອ້ ມີເສັ້ນທາງ ອັນນີ້ເປັນເສັ້ນທາງອີ່ຫຍັງນີ້ ໄປໄຮ່ບໍ່? ນີ້ບ່າວເຕີມນີ້ຮູ້ເດ້ ເພິ່ນວ່າທາງໄປໄຮ່ແລ້ວກໍອອກໄປຫວຽດນາມກໍໄດ້ທາງນີ້ ອໍ ເຮົາເລາະໄປເລາະມາຫາກໍເຫັນຮ້ານທີ່ສະດວກຊື້ໃນໝູ່ບ້ານເພິ່ນ ຈະເປັນຮ້ານນີ້ ຮ້ານສະດວກຊື້ ບໍ່ວ່າເຂົ້າໜົມ ຫຼືວ່າມັນມີຫຼາຍສິ່ງຫຼາຍຢ່າງທີ່ເພິ່ນຂາຍໃນໝູ່ບ້ານນີ້ ໂອ້ໂຫ ໂອ້ ມີດອກໄຟແສງສີອີກ ດຽວເຮັດຈິງ ໄຟແສງສີເນາະ ຄືຢູ່ຮ້ານເຂົາເຈົ້າເນາະ ເວລາກາງຄ່ຳກາງຄືນເພິ່ນກໍຊິເປີດແຫຼະ ມັນເປັນແສງສີ ໂອ້ ຈະຫັດແຍະ ນີ້ຈະເປັນສິນຄ້າທີ່ນຳມາແຕ່ຫວຽດເນາະ ເອມາ ໂຍເລໂປະງາແຕດຢວນ ມົນໂປະ ເຮົາຖາມວ່າບໍ່ໄດ້ໄປກຸດຫວຽດບໍ່ ເພິ່ນວ່າບໍ່ໄດ້ໄປ ມີແຕ່ແບບຢູ່ເຮືອນບໍ່ສະບາຍ ອໍ ເພິ່ນວ່າບໍ່ສະບາຍ ເຈັບຕາເນາະ ຕາມົວ ຕາບອດ ອີ່ຫຍັງປະມານນີ້ ອໍ ຜົວເພິ່ນກໍເສຍແລ້ວ ເອົາ ສະດວກສະບາຍເລີຍ ນີ້ ປະມານນີ້ນະ ຄອບຄົວຂອງເຂົາເຈົ້າທີ່ຢູ່ລຽບແຄມທາງ ຫຼືວ່າເສັ້ນທາງຕົວນີ້ເນາະ ເອົາ ເມືອເບີໂຍຕະຈາ ເມືອຫັດໄວ້ໂຍຕະໂຍຈາ ເດມາອຽມ ເດມາອຽມອຽມເລີຍ ສັດໆ ດີໂຮມ ນີ້ ໂອ້ ນີ້ ທຸກຄົນເອີຍ ເຂົາເຈົ້າກຳລັງເຮັດກິນເດ້ ຢູ່ຂ້າງໃນເຮືອນ ວິຖີຊີວິດຍາມແລງໆ ເອົາ ຕາມສະບາຍ ຕາມສະບາຍ ນີ້ ປະມານນີ້ ຟືນນີ້ເຂົາເຈົ້າເກັບບັກຫຼາຍໆເລີຍ ເຕັມເລີຍ ຢູ່ກອງຕະລ່າງ ເຮົາສາມາດເຫັນວ່າຄອບຄົວເຂົາເຈົ້າເປັນຄົນດຸ ເປັນຄົນທີ່ບໍ່ທຳມະດາ ກໍຕ້ອງຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມ ເຖິງແມ່ນວ່ານ້ອຍຄົນ ຫຼືວ່າຫຼາຍຄົນກໍຢ່າ ແຕ່ວ່າເຊື່ອວ່າຫວັງວ່າທຸກຄົນທີ່ໄດ້ຮຽນຮູ້ວິຖີຊີວິດຊາວບ້ານເພິ່ນ ໝູ່ບ້ານເພິ່ນຈະຕິດກັບຊາຍແດນລາວຫວຽດນາມເນາະ. ເຂົາເຈົ້າຮູ້ພາສາຫວຽດແດ່ ແລະ ພາສາລາວ. ບາງຄົນໄດ້ຮູ້ພາສາລາວ ແຕ່ສ່ວນຫຼາຍເຂົາເຈົ້າຊິຮູ້ເປັນພາສາຫວຽດ. ໄປຫາມາສູ່ໄປວຽກໄດ້ ໄປຕອນເຊົ້າຕອນແລງ ກັບມາໃກ້ໆນີ້ນະ ບໍ່ຮອດຫຼັກເນາະ. ເອົາ ໃຫ້ທຸກຄົນຢູ່ດີມີແຮງ ໃຫ້ທຸກຄົນລ່ຳລວຍເນາະ. ຖ້າເຫັນຄລິບນີ້ຢ່າລືມກົດຕິດຕາມຊ່ອງຄົມຊົນເຜົ່າກະໂດເດີ. ຂອບອົກຂອບໃຈທຸກຄົນ.